ໃນບັນດາທານທັງຫຼາຍນະ ພວກພໍ່ພວກແມ່ເຮົາ ເພິ່ນເວົ້າໄວ້ໃນກິນທະທະສູດ ຢູ່ໃນສັງຍຸດຕະນິກາຍ ສັກຄາທະວັກ ຊື່ພະສູດວ່າກິນທະທະສູດ. ເພິ່ນເວົ້າຫຼັກຂອງການໃຫ້ນີ້ ມີເທວະດາມາຖາມພະພຸດທະເຈົ້າ ກູໃຫ້ອີ່ຫຍັງຈຶ່ງຊິຊື່ວ່າໃຫ້ກຳລັງ? ກູໃຫ້ອີ່ຫຍັງຈຶ່ງຊິຊື່ວ່າໃຫ້ຜິວພັນວັນນະ? ກູໃຫ້ອີ່ຫຍັງຈຶ່ງຊິຊື່ວ່າໃຫ້ຈັກຂຸດວງຕາ? ກູໃຫ້ອີ່ຫຍັງຈຶ່ງຊິຊື່ວ່າໃຫ້ຄວາມສຸກສະບາຍ? ກູໃຫ້ອີ່ຫຍັງຈຶ່ງຊິຊື່ວ່າໃຫ້ທຸກສິ່ງ? ອັນນະ ມີເທວະດາໄປຖາມພະພຸດທະເຈົ້າ ພຸດທະເຈົ້າເພິ່ນກໍຕອບ ກູໃຫ້ເຂົ້ານ້ຳ ໂພຊະນະອາຫານນີ້ຊື່ວ່າໃຫ້ກຳລັງ. ທີ່ເຮົາໄດ້ຍິນໜ່ວຍປະຊາສຳພັນ ປະຊາສຳພັນທັງຫຼາຍໃນງານຕ່າງໆ ເພິ່ນປະຊາສຳພັນ ບໍ່ແມ່ນບໍ່ມີທີ່ມາເດ້ ຢູ່ໃນກິນທະທະສູດ. ຜູ້ໃຫ້ເສື້ອຜ້າອາພອນ ຊື່ວ່າໃຫ້ຜິວພັນວັນນະ. ຜູ້ໃຫ້ແສງໄຟ ໃຫ້ແສງສະຫວ່າງ ຊື່ວ່າໃຫ້ຈັກຂຸດວງຕາ. ຜູ້ໃຫ້ຍວດຍານພາຫະນະ ຊື່ວ່າໃຫ້ຄວາມສຸກສະບາຍ. ສ່ວນຜູ້ໃຫ້ກຸຕິວິຫານ ນີ້ໆໆ ມັນມາກ່ຽວກັນ. ສ່ວນຜູ້ໃຫ້ກຸຕິວິຫານທີ່ພັກພາອາໄສ ຊື່ວ່າໃຫ້ທຸກສິ່ງທຸກຢ່າງ. ນີ້ພະພຸດທະເຈົ້າເພິ່ນຕອບເທວະດາ ແລ້ວເພິ່ນກໍຕອບແຖມຕື່ມຂຶ້ນໄປອີກ ສ່ວນຜູ້ທີ່ໃຫ້ທຳ ຊື່ວ່າໃຫ້ສິ່ງທີ່ບໍ່ຕາຍ. ນັ້ນນະ ພວກພໍ່ພວກແມ່ເຮົາ ແລ້ວກຸຕິວິຫານທີ່ພັກທີ່ພາ ທີ່ຢູ່ອາໄສນັ້ນ ມັນເຮັດໄດ້ຢູ່ໃສ? ເອົາ ຖາມພວກພໍ່ພວກແມ່ເຮົາ ຮະ? ມັນເຮັດໄດ້ຢູ່ໃນຂີ້ດິນແມ່ນບໍ່? ໃຜຊິໄປເຮັດໄດ້ຢູ່ໃນອາກາດ? ເຮັດຢູ່ໃນຂີ້ດິນ ເຮັດຢູ່ໃນພື້ນແຜ່ນທໍລະນີ. ດ້ວຍເຫດນີ້ແຫຼະ ການຖວາຍທໍລະນີ ຖວາຍພື້ນແຜ່ນດິນ ເປັນທໍລະນີສົງ ມັນຈຶ່ງໄດ້ບຸນຫຼາຍຫຼາຍ ພວກພໍ່ພວກແມ່ເຮົາ ນັ້ນນະ. ພວກພໍ່ພວກແມ່ເຮົານີ້ ອາດຕະມາເວົ້າຊື່ໆ ຜູ້ທີ່ເຄີຍເຮັດຜ້າປ່າກໍເຮັດ ຜູ້ເຄີຍເຮັດກະຖິນກໍມີ ຜູ້ໃຫ້ທານນີ້ຫຼາຍ ແຕ່ວ່າໜຶ່ງໃນຮ້ອຍ ໜຶ່ງໃນພັນ ໜຶ່ງໃນແສນ ໜຶ່ງໃນລ້ານ ທີ່ຈະຖວາຍທີ່ດິນໃຫ້ເປັນຂອງສົງ ເປັນທໍລະນີສົງ ຫາຍາກ ຍາກ. ໃນສະໄໝທີ່ພະພຸດທະເຈົ້າເຮົາເພິ່ນປະກາດພະສາສະໜາໃໝ່ໆ ຖ້າຜູ້ໃດບວດຮຽນຮຽນອ່ານ ກໍຈະໄດ້ຍິນ ເພິ່ນປະກາດພະສາສະໜາໃໝ່ໆເນາະ ຫຼັງຈາກເພິ່ນໄປໂຜດພະເຈົ້າພິມພິສານແລ້ວ ພະເຈົ້າພິມພິສານນີ້ລິງເຫັນ ລິງເຫັນວ່າ ໂອ້ ພະພຸດທະອົງ ເຫຼົ່າພະອະລິຍະສາວົກນີ້ຍັງບໍ່ມີທີ່ ຍັງບໍ່ມີທີ່ຢູ່ທີ່ອາໄສທີ່ເປັນຫຼັກເປັນແຫຼ່ງ ບາງຜູ້ບາງອົງກໍສັນຈອນໄປຫັ້ນໝ່ອງນັ້ນໝ່ອງນີ້ ບໍ່ມີທີ່ເປັນຫຼັກເປັນແຫຼ່ງ. ເພິ່ນດຳລິແລ້ວກໍຄິດວ່າ ໂອ້ ເຮົາຄວນທີ່ຈະຖວາຍທີ່ດິນໄວ້ໃນພະສາສະໜາ. ອັນນະ ພວກພໍ່ພວກແມ່ເຮົາກໍເລີຍໄດ້ຖວາຍວັດເວລຸວັນນີ້ ຍົກເຄນເວນໃຫ້ ຢາດນ້ຳໄມ້ທານໃຫ້ແລ້ວນີ້ ໂອ້ຍ ສຽງກ້ອງ ສຽງກ້ອງທິບດັງສະໜັ່ນຫວັ່ນໄຫວ ສຽງສາທຸການດັງໄປວ່າ ໂອ້ ພຸດທະສາສະໜາມີຮາກ ມີເຫງົ້າ ມີແກ່ນ ມີທີ່ຝັງລົງແລ້ວ ອັນນະ. ຈັ່ງວ່າໄປໝ່ອງໃດໝ່ອງໃດນີ້ ພວກພໍ່ພວກແມ່ເຮົາ ຖ້າມີໝ່ອງໃດທີ່ເພິ່ນຕ້ອງການຂະຫຍາຍທີ່ດິນວັດຫັ້ນນະ ພວກເຮົານະຢ່າພາດໂອກາດ. ບໍ່ຫຼາຍບໍ່ໜ້ອຍກໍຢ່າມໄດ້ຊ່ອຍກັນ ດີທີ່ສຸດ ໂຕນີ້ນະ. ອັນນັ້ນເນາະ ເວົ້າປາລົບເບື້ອງຕົ້ນ ພວກອາດຕະມາກໍຄືກັນ ຕັ້ງໃຈໄວ້ຢູ່ວ່າ ບໍ່ໄດ້ແທ້ໆ ກໍຢາກຊ່ອຍເພິ່ນຄ່ອຍທະຍອຍ ທະຍອຍສູດລະສະໂຕວາ ກຸສະລາທຳມາຢູ່ໃນເມືອງນັ້ນແຫຼະ ເກັບຮວບຮວມໄວ້ ຂໍໃຫ້ມັນໄດ້ຈັກເຮັກຕາໜຶ່ງກໍເອົາ ຊ່ອຍພໍ່ແມ່ຄູບາອາຈານເຮົາ ຄ່ອຍທະຍອຍໄປ. ນີ້ຍັງວ່າ ອັນນີ້ເນາະ ເວົ້າປາລົບໃຫ້ພວກເຮົາຟັງ ກ່ຽວກັບການໃຫ້ທານ ກ່ຽວກັບໝູ່ນີ້ ເຮົາຜູ້ໃດຢາກໄດ້ກຳລັງເຫື່ອແຮງ ກໍໃຫ້ພາກັນຖວາຍທານດ້ວຍເຂົ້ານ້ຳໂພຊະນະອາຫານ. ຜູ້ໃດຢາກໄດ້ຜິວພັນວັນນະ ກໍໃຫ້ພາກັນຖວາຍເສື້ອຜ້າອາພອນ ຖ້າພະສົງອົງຄະເຈົ້າກໍເປັນຈີວອນເຄື່ອງນຸ່ງຫົ່ມ. ນີ້ ຖ້າຜູ້ໃດຢາກຕາແຈ້ງຫູແຈ້ງ ສາຍຕາບໍ່ສັ້ນ ມື້ນີ້ ສາຍຕາດີ ກໍໃຫ້ພາກັນຖວາຍ ອັນນັ້ນ ແສງສະຫວ່າງ ພວກດອກຟືນດອກໄຟມື້ນີ້ ອັນນະ ຜູ້ໃດຢາກໄປມາສະດວກສະບາຍ ກໍຖວາຍຍວດຍານພາຫະນະ. ນີ້ ຜູ້ໃດຢາກໄດ້ທຸກສິ່ງທຸກຢ່າງ ກໍໃຫ້ຖວາຍກຸຕິວິຫານ ທີ່ພັກພາອາໄສ. ນີ້ ແຕ່ວ່າທັງໝົດນີ້ກໍຄືຢູ່ໃນຂີ້ດິນນັ້ນນະ ຢູ່ໃນຂີ້ດິນ ຢູ່ໃນພື້ນແຜ່ນດິນນີ້ແຫຼະ ນີ້ນະ ພວກພໍ່ພວກແມ່ເຮົາ. ອັນນີ້ປາລົບໃຫ້ຟັງເປັນເບື້ອງຕົ້ນ.